ສີ່ ຄວາມເຊື່ອຜິດໆ ຖ້າເຈົ້າເຊື່ອແລ້ວຈະບໍ່ລວຍ. ນາໂປລຽນ ຮິວ ນັກປາດແຫ່ງຄວາມສຳເລັດລະດັບໂລກຄົນໜຶ່ງ ໄດ້ຂຽນໄວ້ດັ່ງນີ້: ຄວາມເຊື່ອທີໜຶ່ງ, ຄົນລວຍເປັນຄົນໂລບ ແລະ ຊົ່ວຮ້າຍ. ທີ່ຈິງແລ້ວຄວາມຄິດນີ້ມັນຂັດກັບທຳມະຊາດຂອງມະນຸດທີ່ຢາກຈະເຕີມເຕັມ ແລະ ເຕີບໂຕຕະຫຼອດເວລາ. ແນ່ນອນວ່າຖ້າເຈົ້າລວຍຍ້ອນເຈົ້າບຽດບຽນຄົນອື່ນ, ນັ້ນລະເອີ້ນວ່າຄວາມໂລບ. ທີ່ຈິງ ຖ້າເຈົ້າລວຍຂຶ້ນມັນເປັນສິ່ງທີ່ດີ, ເພາະເຈົ້າຈະຈ່າຍເງິນພາສີ, ຈ້າງງານ ແລະ ຊ່ວຍເຫຼືອສັງຄົມໄດ້ຫຼາຍຂຶ້ນ. ຖ້າເຈົ້າມົວແຕ່ໂທດຄົນລວຍວ່າບໍ່ດີ, ໂລກຈະພັດທະນາໄດ້ແນວໃດ? ເຈົ້າລອງຄິດເບິ່ງວ່າ ຖ້າມາກ ຊັກເກີເບີກ ແລະ ສະຕີບ ຈັອບ ພໍໃຈໃຫ້ບໍລິການເຟສບຸກ ແລະ ສະມາດໂຟນສະເພາະແຕ່ໃນອາເມລິກາ, ຄົນທົ່ວໂລກຈະເສຍຜົນປະໂຫຍດຢ່າງມະຫາສານຂະໜາດໃດ? ນັກວິທະຍາສາດກໍໄດ້ຄົ້ນຄວ້າວິໄຈແລ້ວວ່າ ມະນຸດຈະບໍ່ມີຄວາມສຸກເລີຍ ຖ້າບໍ່ໄດ້ເຕີບໂຕ ແລະ ພັດທະນາຕົວເອງ. ແລະ ເມື່ອຖ້າປຽບທຽບກັນແລ້ວ, ຄົນທຸກເຮັດສິ່ງຊົ່ວຮ້າຍຫຼາຍກວ່າຄົນລວຍ, ເພາະຄົນທຸກບໍ່ມີເງິນ ແລະ ອາຊະຍາກຳສ່ວນໃຫຍ່ກໍມາຈາກຄົນທຸກ. ຄວາມເຊື່ອທີສອງ, ເປັນຄົນດີກໍພໍແລ້ວ, ຈະລວຍຈະທຸກບໍ່ສຳຄັນ. ຄຳເວົ້າຄຳນີ້ມັນແປກ, ເພາະມັນບໍ່ກ່ຽວຂ້ອງກັນເລີຍ. ທີ່ຈິງ ຖ້າເປັນຄົນດີແລ້ວລວຍນຳ, ມັນກໍຍິ່ງດີ. ເປັນຫຍັງຈຶ່ງເວົ້າແນວນັ້ນ? ເພາະວ່າຖ້າເຈົ້າລວຍ, ເຈົ້າກໍຈະຊ່ວຍເຫຼືອຄົນອື່ນໄດ້ຫຼາຍຂຶ້ນ. ແລະ ເປັນຫຍັງຈຶ່ງວ່າຖ້າເຈົ້າລວຍ ແລະ ເຈົ້າຈະດີໜ້ອຍລົງ? ມັນກົງກັນຂ້າມກັນ. ທ່ານຮູ້ບໍ່ວ່າຄົນລວຍຊ່ວຍເຫຼືອຄົນອື່ນໄດ້ຫຼາຍຂຶ້ນ? ທ່ານ ບິວ ເກດ ລວຍມະຫາສານ ແລະ ລາວເອງກໍມອບເງິນເຂົ້າມູນນິທິຂອງລາວມະຫາສານ ເພື່ອຊ່ວຍເຫຼືອຄົນດ້ອຍໂອກາດທົ່ວໂລກ. ແລະ ຕົວຢ່າງຂອງເສດຖີສະຫວັນນະເຂດທີ່ຊ່ວຍເຫຼືອຂໍທານນັ້ນກໍເຊັ່ນກັນ. ຄວາມເຊື່ອທີສາມ, ເປັນຄົນລວຍມັນເມື່ອຍສຸດໆ, ບໍ່ມີເວລາໃຫ້ຄອບຄົວ. ຂ້ອຍຢາກບອກກັບເຈົ້າວ່າ ຖ້າເຈົ້າເຊື່ອແນວນັ້ນ, ເຈົ້າກໍຈະໄດ້ແນວນັ້ນ. ເພາະເຈົ້າໄປເບິ່ງແຕ່ຕົວຢ່າງຄົນທີ່ເຮັດວຽກໜັກ ແລະ ຈັ່ງລວຍ, ເຊັ່ນ ເຈົ້າໄປເບິ່ງເຈົ້າຂອງຮ້ານທອດໄກ່ຄູວຽງທີ່ຢືນຂາແຂງແຕ່ເຊົ້າຮອດແລງ. ເຈົ້າກໍເລີຍຄິດວ່າຊີວິດຄົນລວຍມັນແສນລຳບາກ ແລະ ບໍ່ຢາກເປັນແນວນັ້ນ. ແຕ່ຖ້າເຈົ້າໄປຫາຫຼັກຖານອື່ນວ່າມັນມີບໍ່? ຄົນລວຍທີ່ເຮັດວຽກພຽງແຕ່ 8 ຫາ 9 ຊົ່ວໂມງຄືຄົນອື່ນ, ແຕ່ລວຍກວ່າຄົນອື່ນ 3 ຫາ 40 ເທົ່າ ຫຼື 100 ເທົ່າ, ເຈົ້າກໍຈະພົບວ່າຄົນລວຍຄົນນັ້ນແມ່ນເຈົ້າຂອງຮ້ານເອັມພອຍມາດຫັ້ນເດ ທີ່ມີຫຼາຍກວ່າ 40 ສາຂາ. ຖ້າເຈົ້າຍຶດຕິດກັບຄວາມເຊື່ອເກົ່າໆວ່າ ເປັນຄົນລວຍມັນແສນຍາກແສນລຳບາກ, ເຈົ້າກໍຈະທໍ້ ແລະ ບໍ່ຢາກທີ່ຈະລວຍ, ທັງໆທີ່ໃນໃຈຂອງເຈົ້າຫັ້ນໂຫຍຫາຄວາມລວຍ. ຄວາມເຊື່ອທີສີ່, ຄວາມລວຍຂຶ້ນກັບວາດສະໜາ. ຄວາມເຊື່ອນີ້ບໍ່ຄ່ອຍຖືກຕ້ອງປານໃດ. ທ່ານ ນາໂປລຽນ ຮິວ ກ່າວວ່າ ມະນຸດຄຸມຊະຕາຊີວິດຂອງຕົນເອງ ແລະ ມະນຸດເປັນນາຍຂອງຈິດຂອງຕົວເອງ. ເຈົ້າສາມາດຈະສັ່ງໃຫ້ຈິດຂອງເຈົ້າຖວາຍທຸກສິ່ງທຸກຢ່າງໃຫ້ເຈົ້າຕາມທີ່ເຈົ້າຕ້ອງການ. ພະເຈົ້າ ຫຼື ຈັກກະວານບໍ່ໄດ້ຕັ້ງໃຈໃຫ້ເຈົ້າມາຂໍອີ່ຫຍັງຈາກເພິ່ນ, ເພາະເພິ່ນໄດ້ມອບອຳນາດທີ່ຍິ່ງໃຫຍ່ທີ່ສຸດໄວ້ໃນໂຕຂອງເຈົ້າແລ້ວ. ຖ້າຫາກວ່າມະນຸດຂຶ້ນກັບວາດສະໜາ, ເປັນຫຍັງທ່ານ ໂທມັສ ເອດິສັນ ຈຶ່ງຜິດພາດໃນການທົດລອງການປະດິດຫຼອດໄຟຫຼາຍພັນຄັ້ງແທ້? ເປັນຫຍັງວາດສະໜາຈຶ່ງບໍ່ບັນດານໃຫ້ລາວທົດລອງພຽງແຕ່ 100 ຄັ້ງກໍສຳເລັດ? ຂໍໃຫ້ທ່ານໂຊກດີ. ຂ້າພະເຈົ້າ ຈັນທະເນດ ພະໄກສອນ.